ຄົນລາວຊື້ລົດຢູ່ໃນປະເທດໄທ ແລ້ວເອົາໄປໃຊ້ຢູ່ປະເທດລາວໄດ້ບໍ່? ອັນນີ້ເປັນຄຳຖາມຍອດຮິດ ແລະ ຄົນລາວທີ່ຖາມເຂົ້າມາຫຼາຍແຮງໆ ພີ່ນ້ອງເນາະ. ຂ້ອຍຈະຕອບສະເພາະດ່ານວັງເຕົ່າເດີພີ່ນ້ອງເດີ. ສຳລັບດ່ານວັງເຕົ່າທີ່ປະສົບການທີ່ຂ້ອຍເຄີຍເອົາເຂົ້າ ກໍຄືລົດຂ້ອຍ ຂ້ອຍຊື້ໄດ້ປີກວ່າ ຫຼືວ່າປີປາຍແລ້ວ ແລ້ວຂ້ອຍເຄີຍເອົາເຂົ້າລາວເທື່ອໜຶ່ງ. ຄັ້ງແລກທີ່ຂ້ອຍເອົາເຂົ້າ ກໍຄືຂ້ອຍໃຫ້ແມ່ຂ້ອຍເຂົ້າມາເຊັນຄ້ຳປະກັນໃຫ້ ແຕ່ວ່າຄັ້ງທີສອງບໍ່ໄດ້ພີ່ນ້ອງ. ເຂົາບອກວ່າຕ້ອງເປັນເຈົ້າໜ້າທີ່ທີ່ໜ້າເຊື່ອຖື ຢ່າງເຊັ່ນ ທະຫານບໍ ຕຳຫຼວດບໍ ຫຼືວ່າເຈົ້າໜ້າທີ່ໃດໆກໍຕາມທີ່ວ່າເປັນຂອງພັກລັດຈັ່ງຊີ້ນະນະ ມາເຊັນຄ້ຳປະກັນໃຫ້ເຈົ້າ. ແຕ່ວ່າຈະເອົາເຂົ້າໄປໄດ້ ບໍ່ແມ່ນວ່າເອົາເຂົ້າໄປໃຊ້ຖາວອນເດ້ ເອົາເຂົ້າໄປໃຊ້ຊົ່ວຄາວ. ດ່ານວັງເຕົ່າ ຫຼືວ່າປະເທດລາວເຮົາ ປັດຈຸບັນນີ້ຄືເຂົາອະນຸຍາດໃຫ້ລົດສັນຊາດໄທຢູ່ໄດ້ 15 ມື້. ຄົບ 15 ມື້ຕາມກຳນົດ ເຈົ້າຕ້ອງເອົາມາຕໍ່ໃໝ່ ຕ້ອງວົນມາໃໝ່ ເຈົ້າກໍຕ້ອງໃຫ້ຄົນມາຄ້ຳປະກັນເຈົ້າໃໝ່ ແລະ ເຈົ້າເອົາໄປໃຊ້ໄດ້ພາຍໃນແຂວງເທົ່ານັ້ນ ເຈົ້າບໍ່ສາມາດອອກນອກໄດ້. ຖ້າສົມມຸດວ່າເຈົ້າຊິໄປສາລະວັນ ເຈົ້າຕ້ອງຂໍວ່າເຈົ້າຊິໄປສາລະວັນ ເຈົ້າຊິໄປໃສກໍຕາມ ເຈົ້າຕ້ອງຂໍບ່ອນຫັ້ນ ເຂົາບໍ່ໃຫ້ເຈົ້າອອກນອກແຂວງ. ອັນນີ້ຄືປະສົບການທີ່ຂ້ອຍເຈີ ຫຼືວ່າພໍ້ມາເດີພີ່ນ້ອງເດີ. ແຕ່ວ່າຜູ້ອື່ນຂ້ອຍບໍ່ຮູ້ ສ່ວນໂຕຂ້ອຍ ຂ້ອຍຕອບໄດ້ພຽງຕອນນີ້ ເພາະວ່າຂ້ອຍເຄີຍເອົາເຂົ້າເທື່ອດຽວ ແລະ ສິ່ງທີ່ຂ້ອຍເອົາເຂົ້າໄປໄດ້ເທື່ອນັ້ນກໍຄືແມ່ມາຄ້ຳປະກັນໃຫ້. ເທື່ອທີສອງບໍ່ໄດ້ ຕ້ອງເປັນເຈົ້າໜ້າທີ່ ແລ້ວແຕ່ວ່າເຂົາຊິອະນຸຍາດ.